ຂ້າມໄປເກາະບົງແປັບດຽວ ມີຄົນຕາມຫຼັງມາສາມຄົນ. ບໍ່ມີບ່ອນອື່ນເລີຍເນາະ. ມາແກ່ຟືນ ຕ້ອງໄດ້ກິນໄດ້ໃຊ້ນ້ຳເທີນ. ເບິ່ງດູ ໂອ້ ຈັກຊິຕໍ່ຢູ່ບໍ່ເນາະ ຕິດໄດ້ຢູ່ ຂາຕິດຕໍ່ ເປີດໃຈ. ຜູ້ຂາຍກໍຢາກຄືກັນຂະໜົມ ຢາກກິນນັ້ນ ຕົ້ມ ພວກນ້ອງຢາກກິນຂະໜົມຫຍັງ ເອົາ ເອົາໃຫ້ກິນກ່ອນ. ຢູ່ໃສ ໃສ່ເຮືອນນ້ອງ ມີ ໄກບໍ່? ຈັກລືມແລ້ວ ມັນດົນແລ້ວເນາະ ລອງເບິ່ງເນາະ ລອງເບິ່ງ ລັດເບິ່ງດູ ທາງໃດ ໄປຕໍ່ບໍ່? ໄປຕໍ່ຫຼືພໍສ່ຳນີ້? ຈະໄປຕໍ່ຫຼືພໍສ່ຳນີ້? ພໍສ່ຳນີ້ບໍ່? ຕາມໃຈຄົນຂັບ ແລ້ວກໍຕາມໃຈ ອົງບໍ່ຢາກຮູ້ທາງ ມັນບໍ່ຊຳນານເສັ້ນ ທາງ ມັນບໍ່ຊຳນານເສັ້ນທາງ ເພາະວ່າມີແຕ່ແກ້ງໃຫຍ່ບາດນີ້ ແກ້ງແບບນີ້ ອົງລະບໍ່ນັ້ນປານໃດ ຢູ່ໃນເສັ້ນທາງທີ່ລົງ ກະໂຈະເນາະ ກະໂຈະ ມັນບໍ່ສະດວກ ມັນບໍ່ສະດວກເລີຍ ກະໂຈະ ເສັ້ນທາງຂຶ້ນພຸ້ນ ເພາະມັນແກ້ງຫຼາຍ ມັນແກ້ງຫຼາຍ ແກ້ງບໍ່ຊິເບິດແລ້ວບາດນີ້ຮະ ກວບລົງຫັ້ນແລ້ວກໍຮຽບຮ້ອຍແລ້ວເຮົາ ອຸປະກອນການຖ່າຍທຳຂອງເຮົານີ້ແຫຼະ ແມ່ນ ຢ່າຊະເນາະ ເອົາຄວາມປອດໄພເຮົາ ມັນກໍບໍ່ໄດ້ຊ່ອຍຫຍັງເຮົາຫຼາຍດອກ ໄປ ເຮົາກັບບາດນີ້ ກັບ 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 ກ່ອນການທຳມາຫາກິນເຮົາໝົດຫຼາຍໆມື້ ອໍ ອັນນີ້ນ້ຳເຮົາເດ້ ມາລີຢູ່ຫັ້ນ ປະຢູ່ພີ້ເນາະ ບໍ່ເຫັນ ຢູ່ໃນ ໄປເມືອເນາະ ລາວບໍ່ຖະໜັດເນາະ ຂາກັບແລ້ວພີ່ນ້ອງ ບາດນີ້ ມັນບໍ່ຮູ້ເສັ້ນທາງຫັ້ນນະ ໄປ ດຽວເຮົາຊິໄປນີ້ ຂາກັບ ມັນອັນນັ້ນ ໂອ້ຍ ຢ່າຢຽບຂອບເຮືອນເລີຍ ຫງາຍຖ້ວນເລີຍ ໄປພຸ້ນ ທິດ ຢານອອກເລີຍບໍ່? ຢານອອກເລີຍບໍ່? ຈັກໜ້ອຍເພິ່ນຫາຍເຮົາ ແມ່ນຫຍັງດອກ ເຮົາຢານອອກ ຕຶດຕຶງ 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 ຂາກັບພີ່ນ້ອງເອີຍ ເສຍດາຍແຕ່ພວກເຮົາບໍ່ໄດ້ ໂຕສຳຄັນເລີຍແມ່ນໂຕນີ້ເດ້ ພວກເຮົາບໍ່ໄດ້ຂຶ້ນ ໂຕນີ້ລ່ອນກາງທາງເລີຍ ພວກເຮົາບໍ່ໄດ້ຂຶ້ນ ພວກເຮົາບໍ່ໄດ້ຂຶ້ນໄປຮອດຊ້ຳ ມັນແຕກກໍຮຽບຮ້ອຍ ເອົາໄມ້ທ່ອນມາໄໝ? ເອົາໄໝ ໃນຫົວ ໄມ້ທໍ່ກໍມັນແຕກກໍບໍ່ມີໃບພັດປ່ຽນ ເອົາໄມ້ທໍ່ລົງເມືອ ໃສ່ຢູ່ຂາລົງ ຂາຂຶ້ນ ຂາລົງປ່ອຍເລີຍບໍ່? ໃບພັດສຳຮອງ ລົງແກ່ງ ອາຈານ ໃບພັດສຳຮອງເຈົ້າກໍຖືມານຳຢູ່ບໍ່? ນີ້ແຫຼະ ຄັນວ່າຂຶ້ນແກ່ງຢູ່ວ່າມັນອັນນັ້ນເລີຍ ໂຫດເລີຍ ໂອ້ຍ ຢາກໄດ້ມາແປນເຮືອ ໂອ້ ແປນເຮືອເນາະ ແປນເຮືອບໍ່ນີ້? ໂອ້ ມາແຊ່ໄວ້ໃນນີ້ເນາະ ແຊ່ບໍ່ໃຫ້ມອດກັດ ໃຫ້ມັນເບົາບໍ່? ມັນບໍ່ໃຫ້ມັນແຕກ ໂອ້ ໄປ ຂາກັບ ຂາກັບ ບາດນີ້ພີ່ນ້ອງ ທີມງານເຮົາ ຕຽມຕົວ ກັບບ້ານ. ໂອ້ ພວກເຈົ້າຂຶ້ນມາເທື່ອດຽວກໍຮອດບ່ອນສຸດເລີຍເດ້ນີ້. ສຸດສາຍນ້ຳເທີນເລີຍເນາະ. ສຸດເລີຍ ໝູ່ບ້ານສຸດສາຍນ້ຳເທີນເລີຍ. ໄດ້ມາເຫັນກັບຫູກັບຕາແລ້ວ. ນີ້ລະເພິ່ນ ເຂົາວ່າອອກຊີເຈນຂອງແຂວງຄຳມ່ວນນະ. ຂຶ້ນໄປພຸ້ນນີ້ ນ້ຳແຫ້ງອຸດົມສົມບູນ ນ້ຳມັນໄຫຼໄປທີ່ປາ ມີແຕ່ປາແບບຫາຍາກເບິດແຫຼະ. ກັບ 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 ບັດນີ້ພີ່ນ້ອງ ຂາລົງນີ້ ຂາລົງນີ້ລົງລິ້ວເລີຍ ຈົນຮອດບ້ານເຂົາບົງ. ຖ້າເບິ່ງວ່າເຮົາຊິໃຊ້ເວລາເທົ່າໃດເນາະ. ຕອນນີ້ເວລາ 15 ໂມງ 42 ນາທີ 15 ໂມງ 42 ນາທີ. ໄປຮອດພຸ້ນຊິໃຊ້ເວລາເທົ່າໃດ? ຊິຮອດຊົ່ວໂມງບໍ່? ໄປຍາວ ໆ ໄປຈວດໆເລີຍເນາະ ຈວດໆນະ. ເຮົານີ້ຂາລົງນີ້ແຮງສຽວເດ້ເຮົານີ້. ປະມານຊົ່ວໂມງໜຶ່ງເນາະ ຈາກບ້ານບາງຈ້າງລົງມາເນາະ ປະມານ 50 ນາທີ 50 ນາທີເຕັມ 50 ນາທີເຕັມເລີຍ. ໂອ້ ຂາກັບນີ້ໄວເລີຍເນາະ. ໂອ້ ໂອ້ ແຕ່ສຽວ ຂາກັບນີ້ສຽວກວ່າຂາຂຶ້ນເລີຍ. ເອີ ຕໍ່ ຖ້າເພິ່ນມາອາບນ້ຳໄດ້ບໍ່ນີ້? ຈຸດທີ່ເພິ່ນອາບນ້ຳ. ຍ່າງຂຶ້ນໄປເບິ່ງບ້ານ. ເອີ ຕອນແລງໄປເລາະເບິ່ງກ່ອນ. ເຈົ້າເວົ້າຫຍັງກັນ? ບໍ່ໄປຢາມພໍ່ເຖົ້າຫວາ? ເວົ້າຫຍັງກັນກ່ອນ? ຮະ? ໂອ້ຍ ແຊບບໍ່? ກິນຊີ້ນຫຼອດຄວາຍ ອັນ ຊື້ຕະຫຼາດນາກາຍມື້ນັ້ນເນາະ ລົງກິນກັບ ເຖົ້າລົງລະ. ເອີ ລົງນາກາຍ ເວົ້າກັນ ຍຸບໜັງແລ້ວ ເກືອບຊື້ຖັງເກັບອີກຢູ່ເລີຍ. ໂອ້ຍ ຫາແດ່ ຈັບນ້ຳໃຫ້ແດ່. ບັດມາຂ້າມໄປພຸ້ນນີ້ ຂ້າມທາງໃດ? ຍ່າງເລີຍບໍ່? ຍ່າງຂ້າມເລີຍເນາະ. ຍ່າງຂ້າມເລີຍ ຍ່າງຂ້າມເລີຍ. ນ້ຳພຽງຫົວເຮົາຫຼືພຽງຫົວ? ບໍ່ ເອົາຂຶ້ນມາທຳໄມເອີຍ? ເອົາເຮືອເພິ່ນອອກແດ່ ນີ້ເຂົ້ານີ້. ເອີ ຄ່ອຍໆໄດ໋. ໄປ ປັດ ປັດ ຈັບກ່ອນ ເພິ່ນມີພາລະກິດ ຄອບຄົວເພິ່ນເດ້. ໂອ້ ກະຄັນບໍ່ໄດ້ ອົງນີ້ກະລະດັບ ຄັນຂຶ້ນໄປພຸ້ນລະດັບ 4-5 ແສນພຸ້ນໃດ໋. ໄປ ໄປຕໍ່ ໄປເຮົາ. ເອີ ລົງມາອາບແລ້ວທາງນີ້. ໂອ້ ບໍ່ອາບຢູ່ນີ້ ເພາະບໍ່ມີບ່ອນອາບໜ້ອຍເນາະ. ເບິດບ່ອນດຽວນີ້ ນ້ຳລິນບໍ່ມີຫວາ? ໂອ້ ບັດກິນເດ້ສາຍ ບັດນ້ຳຕົ້ມກິນເດ້. ແລ້ວນ້ຳກິນກໍຢູ່ນີ້ແຫຼະ. ໂອ້ ອັນຕະລາຍ. ຖືວ່າຊາວບ້ານທ່າໄພບ້ານນີ້ລຳບາກແຮງຊ່ວງນີ້ ຊ່ວງນີ້ເພິ່ນລຳບາກແຮງເລີຍ. ໄປເຮົາຂຶ້ນໄປນີ້ຈຸດເພິ່ນອາບນ້ຳ ເຮົາມາກໍເຈີຈຸດທີ່ເພິ່ນອາບນ້ຳເລີຍນີ້. ອໍ ຊາວບ້ານຕ້ອງໄດ້ມາ ຫາບເອົານ້ຳຢູ່ຈຸດນີ້ ເມືອກິນອີກ ເມືອຕົ້ມກິນອີກ ແຕ່ງຢູ່ຄົວກິນກໍແມ່ນໄດ້ໃຊ້ນ້ຳ ໄດ້ໃຊ້ນ້ຳເທີນນີ້ເລີຍ. ບັນຫາຂອງມັນກໍຄື ມັນມີຄວາຍ ໂລກລະບາດພີ່ນ້ອງ ມັນມີໂລກລະບາດຂອງສັດ ກໍເປັນຕາອີ່ຕົນເພິ່ນຢູ່ ບໍ່ມີທາງເລືອກ ຕ້ອງໄດ້ກິນໄດ້ໃຊ້ຢູ່ແມ່ນ້ຳແຫ່ງນີ້ເລີຍ. ບ້ານນີ້ບໍ່ມີນ້ຳລິນບໍ່? ບໍ່ມີ ມີແຕ່ມັນຕາຍລະ ມັນຂາດແລ້ວ. ແຕ່ກ່ອນນ້ຳລິນກໍບໍ່ແມ່ນເອົາມາຈາກເກາະບົງພຸ້ນຕິ ແມ່ນບໍ່? ນ້ຳລິນເອົາມາຈາກເກາະບົງບໍ່ແຕ່ກີ້? ນັ້ນ ມັນຂາດແລ້ວ. ໂອ້ຍ ໄປ ເຮົາຂຶ້ນເທິງບ້ານໄປ. ໂອ້ ທາງນັ້ນເພິ່ນ ເຂົາເຈົ້າກໍລົງມາອາບຢູ່ຫັ້ນ ແຕ່ຈຸດທີ່ເພິ່ນມັກມາອາບທີ່ສຸດກໍຄືຈຸດນີ້ ຈຸດນີ້ແຫຼະ. ຍັງບ້ານດຽວນີ້ແຫຼະທີ່ຍັງມາໃຊ້ທ່ານ້ຳແຫ່ງນີ້. ບ້ານອື່ນບໍ່ມີແລ້ວເນາະ. ບ້ານອື່ນຍາກລະ. ບ້ານອື່ນເຂົາກໍໃຊ້ນ້ຳລິນນ້ຳນັ້ນເນາະ. ເຂົາເຈົ້າໃຊ້ນ້ຳລິນລະ ຍັງແຕ່ບ້ານທ່າໄພບ້ານນີ້ທີ່ຕ້ອງໄດ້ມາຫາບເອົານ້ຳນີ້ເມືອກິນ. ຫາບເອົານ້ຳນີ້ເມືອ ທັງກິນທັງໃຊ້. ໂອ້ ພີ່ນ້ອງເອີຍ. ໄປໃສເດ້ນີ້? ໄປອາບນ້ຳ. ໂອ້ ໄດ້ອາບໄດ້ໃຊ້ກິນຢູ່ນີ້ເລີຍ. ໂອ້ຍ ໂອ້ຍ ໂອ້ ຕົກເລີຍ ຕົກເລີຍ. ໂຕນີ້ນີ້ ແຕ່ກ່ອນຕໍ່ມາຈາກບ້ານເກາະບົງ. ເອີ ແຕ່ກ່ອນ. ແລ້ວຕອນນີ້ເປັນຫຍັງຈັ່ງບໍ່ຕໍ່ມາແຕ່ພຸ້ນ? ບໍ່ຮູ້ ບໍ່ຮູ້ ເຮົາກໍບໍ່ຮູ້ ບໍ່ຮູ້ຄືກັນ. ມັນຂາດບໍ່? ມັນຍາກ ມັນຍາກນຳຂ້າມນ້ຳນີ້ເນາະ. ມັນກໍຍາກ ຍາກຫຼາຍຢ່າງແຫຼະນະ. ນ້ຳມັນບໍ່ຢາກພໍ. ມັນຕັນຕະຫຼອດເດ້ ຄິດເດີ. ຖ້າມັນຕັນນີ້ ຄົນຕ້ອງໄດ້ຂຶ້ນໄປພຸ້ນ ໄປແປງຢູ່ພູພຸ້ນ. ບັດນີ້ມັນບໍ່ມີໃຜໄປ ໄກ ມັນຍາກແບບນັ້ນເດ້. ເພິ່ນຊິແກ້ໄຂໃຫ້ດອກ. ບໍ່ຍາກດອກ ເພິ່ນຊິເອົາທໍ່ ເພິ່ນເອົາຫອຍມານຳ. ເອົາມາແຕ່ໃສຫອຍ? ນີ້ແຫຼະ ໄປກິນຕົ້ມຫອຍນຳເພິ່ນ ກິນແລງນຳໄດ້ບໍ່ມື້ແລງນີ້? ມາແລ້ວ. ເອົາ ສາວຜົມທອງ ເຄີຍໄດ້ຍິນບໍ່ເພງສາວຜົມທອງເນາະ? ຜົມດຳໆ ນ້ອງຊ້າງມາທຳໃຫ້ມັນດອນ. ໂອ້ ແມ່ຂວັນຕາ. ພໍພຽງໃດ ນ້ຳຂຶ້ນມາເມື່ອກີ້ນີ້? ນ້ຳພຽງໃດ? ພຽງແອວບໍ່? ພໍດີຊຸ່ມເບິດຫັ້ນແຫຼະເນາະ. ປຽກ. ກິນຕົ້ມຫອຍນຳເພິ່ນ ນຳໄປເຮືອນເພິ່ນ. ປາໂຕ ເວົ້າອີ່ຫຼີ ຜູ້ສາວບໍ່ ຫຼືວ່າມີຄອບຄົວແລ້ວ? ເອີ ຈະໄດ້ນຳໄປເຮືອນ ເພິ່ນ ນ້ອຍໃຈເນາະ. ເອີ ນ້ອຍໃຈເດ້ ຜູ້ສາວກໍເບິ່ງບໍ່ອອກ. ຈະໄດ້ນຳໄປຫຼິ້ນຮອດເຮືອນເພິ່ນ ຜົວນອນຕາຍເລີຍ ລຸກເດ້. ດຽວຕ້ອງຖາມຜູ້ນີ້ຈັ່ງຕອບຖືກ ລາວເປັນຜູ້ສາວບໍ່? ຮະ? ຜູ້ສາວ ຜູ້ສາວ. ເອີ ເອົາ ໜຶ່ງຄົນແລ້ວ ຢືນຢັນ. ໄປ ໂອ້ ໄດ້ນາງເອກແລ້ວເພິ່ນ. ໄປຫຼິ້ນເຮືອນໄດ້ບໍ່ນີ້ນະ? ເອົາ ໄປ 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 ໄປ. ມາແມ່ກໍບໍ່ຢາກຕາຍ. ໂອ້ໂຫ ໂອ້ຍ ສາວທ່າໄພບ້ານ ສາວທ່າ ໂອ້ ຄັ້ງແລກທີ່ມາກໍໝານ ເນາະ ຄືໝານແທ້ເຈົ້າ. ຄັດ ຄັດ ຄັດ. ຂ້າມໄປເກາະບົງແປັບດຽວ ມີຄົນຕາມຫຼັງມາສາມຄົນ. ເອົ້າ ເຮືອນລາວຢູ່ຫັ້ນເດ້ ຕາມໄປ. ພາຟືນເນາະ ໄປເອົາໄກ່ໄວ້. ປ້າ ຍັງຊິລົງໄປຫາບເອົານ້ຳເທີນນີ້ຫວາ ມາໃສນີ້? ວ້າ ບໍ່ມີບ່ອນອື່ນເລີຍເນາະ. ໂອ້ ມາແກ່ຟືນ ຕ້ອງໄດ້ກິນໄດ້ໃຊ້ນ້ຳເທີນ ຈຳເປັນພີ່ນ້ອງເອີຍ. ໄປເນາະ. ໂອ້ ຂຸດເອົາບໍ່ໄດ້. ຂຸດບໍ່ ນ້ຳມັນຂຸດເລິກກະມັນບໍ່ມີນ້ຳນະ. ໂອ້ ຖືວ່າສຸດປັນຍາແລ້ວ. ຈຳເປັນຊັ້ນຊະ. ບໍ່ມີນ້ຳກິນນ້ຳໃຊ້ ກໍໄດ້ເອົາສາຍນ້ຳເທີນມາກິນ. ສະເພາະແຕ່ຄຳວ່າໃຊ້ນ້ຳ ສະເພາະແຕ່ຄຳວ່າໃຊ້ນ້ຳຫ້ວຍກໍຍັງພໍແຮງແລ້ວເນາະ. ນີ້ເພິ່ນຍັງຕຳເຂົ້າຢູ່ ເຫັນບໍ່ນີ້? ເຫັນບໍ່? ສັງເກດໂລດນະ. ເຮືອນໃດທີ່ມີແບບຊີ້ນີ້ ເພິ່ນຕຳເຂົ້າແລ້ວນີ້ ປຸ້ງ ປຸ້ງໂລດແລ້ວນີ້. ພີ້ໄດ໋ ເພິ່ນມາທາງນີ້ໄດ໋ ທ່ານເພິ່ນມາທາງພີ້ໄດ໋. ໂອ້ ມັນມາເນາະ ເຫັນຜູ້ສາວເນາະ ຊິເອົາອີ່ຫຼີແລ້ວ. ບໍ່ຕັດໄດ໋ ຂ້ອຍເປັນຄົນທີ່ບໍ່ຢາກຕັດນະ ຂີ້ຄ້ານ. ເອົາ ພີ່ນ້ອງ ບ້ານທ່າໄພບ້ານນີ້ກໍເປັນບ້ານຊົນເຜົ່າມະກອງຄືກັນກັບຊົນເຜົ່າ ກັບບ້ານກໍບົງ. ໃນເມື່ອກ່ອນນີ້ ໃນເມື່ອກ່ອນເພິ່ນກະໂຮມບ້ານກັນເນາະ ບ້ານກໍບົງກັບບ້ານທ່າໄພບ້ານໂຮມເຂົ້າກັນ ເປັນບ້ານທ່າໄພບ້ານ. ແລ້ວຢູ່ຕໍ່ມາກໍຄື ມັນຍາກກັບການເອີ້ນລວມກັນອີ່ຫຍັງ ກໍເລີຍໄດ້ແຍກອອກເປັນສອງບ້ານອີກຄືເກົ່າເນາະ. ເດັກໆເພິ່ນຫຼິ້ນທາງນັ້ນ. ຕາມ້ອຍມາແລ້ວບໍ? ຕາມ້ອຍເອົາຜູ້ນ້ອຍເດີ. ປາດໂຕ ຄືໄກເດີຍ. ເຮັດຫຍັງກິນເດ້? ແກງໜໍ່ໄມ້. ວ້າ ອັນນີ້ກໍໄປເອົານ້ຳເທີນພຸ້ນແຫຼະເນາະ ໄປຫາບເຫາະ ໄປຫາບເອົາ. ໂອ້ ແກງໜໍ່ໄມ້ພີ່ນ້ອງເອີຍ ເບິ່ງເດີ. ໂອ້ ອໍ ຢູ່ຈັກຄົນເຮືອນນີ້? ສີ່ ສີ່ຄົນ. ວິຖີຊີວິດພີ່ນ້ອງ ກະຊີວິດຕິດລຳຫ້ວຍ ຢູ່ກັບສາຍນ້ຳເທີນເປັນຫຼັກ. ໃນເມື່ອກ່ອນເພິ່ນກະຈະມີນ້ຳລິນມາຮອດບ້ານເພິ່ນ ແຕ່ວ່າໃນຊ່ວງນີ້ກະນ້ຳລິນມັນຂາດລະ ກະເລີຍບໍ່ມີນ້ຳໃຊ້ ຈຳເປັນຕ້ອງໄດ້ລົງໄປອາບ ໄປອາບນ້ຳເທີນ ແລ້ວກະຫາບເອົານ້ຳເທີນນັ້ນຂຶ້ນມາໃຊ້ ມາກິນ. ໂອ້ ຂຶ້ນບໍ່ໄດ້ໃດ໋ ເພິ່ນບໍ່ໃຫ້ຂຶ້ນໃດ໋. ບໍ່ ແຜງໂຊລານີ້ໃຫຍ່ເນາະ. ໂອ້ ແຜງໂຊລານີ້ໃຫຍ່ຂະໜາດ. ຄົບແຫຼະ. ໃຜ? ໄດ້ດົງຊອກເອົາເລີຍ. ໂອ້ ໂອ້ຍ ໂອ້ຍ ຍັງຊິໄປຫາບນ້ຳບໍ່ນີ້? ຮະ? ບໍ່ໄດ້ໄປຫາບນ້ຳບໍ່? ຫາບນ້ຳເທີນນະ? ຫາບແລ້ວ. ມື້ນີ້ໄດ໋? ເອີ ອໍ ບໍ່ຮູ້ມື້ໃດ ຫາບຕະຫຼອດ. ຫາບຄູ່ມື້ເລີຍ. ເອີ ນີ້ຊິໃຫ້ອ້າຍນີ້ໄປຫາບຊ່ອຍນີ້. ອ້າຍຍ່າງຂຶ້ນມາກໍຊິເປັນລົມແລ້ວ. ໂອ້ໂຫ ກະເສີນຊິເອົາເມຍຢູ່ພີ້ເນາະ. ຫຶ ຢູ່ຈັກຄົນລະ? ຢູ່ຈັກຄົນຢູ່? ເປັນຫຼັງໃສ່ ເປັນໜ້າໃສ່ ໃສ່ແຂກບໍ່? ທີ່ໜ້າມອນທີ່ດອງໄທນະ ອະໄລປະເອັດຂະມຸເບິ່ງໄອ້ເບິ່ງຢູ່ທີ່ດອງນະ. ໃສ ໃສນ້ອງສາວເພິ່ນ? ໂອ້ ເມື່ອຍ ເມື່ອຍ ເມື່ອຍ. ໂອ້ ນີ້ເພິ່ນຕຳເຂົ້າອີກແລ້ວເຮີ້ຍເດ້. ໂອ້ ຍັງຕຳຢູ່ເນາະ ເຂົ້ານີ້ກໍເນາະ. ຫິວນ້ຳນະ ຍ່າງມາເມື່ອຍ. ແລ້ວເລີຍ ບໍ່ມີສັນຍານຕອບຮັບແລ້ວ. ດຽວອ້າຍຖາມແດ່ ອັນຜູ້ນີ້ຢູ່ໃສ? ອ້າຍຕາມຫາສາວສອງຄົນນີ້. ຕາມຫາສາວເສື້ອແດງ. ຝາກເດີ. ຕາມຫາເສື້ອແດງ. ບໍ່ແມ່ນ ນີ້ ເອົ້າ ມິດຈີລີ. ບ້ານເພິ່ນຍັງຕຳເຂົ້າຢູ່ເນາະ ບ້ານເພິ່ນເນາະ. ຄຸ້ນບໍ່? ເອີ ຢູ່ບ້ານນີ້ແຫຼະ. ນັ້ນແຫຼະ ຢູ່ໃສ? ຢູ່ແຖວໃດ? ແຖວໃນເດ ເຮືອນໃກ້ໆເຮືອນຜູ້ນີ້ນີ້. ນ້ອງຫຍັງກັບນ້ອງຫຍັງ? ສອງເອື້ອຍນ້ອງຫວາ ຫຼືວ່າໝູ່ກັນ? ໝູ່ ໝູ່ ໝູ່ດຽວ. ຊື່ຫຍັງ ລາວຊື່ຫຍັງ? ຊື່ອີແທ ອີໂຈ ອີໂດ ອີແມັກ ອີໂດ ອີມືດ ແມັກກັບມືດ ບໍ່? ເບິ່ງອີກບໍ່? ເບິ່ງອີກ. ຊອງເທົ່າຊົງມີ ອັນໄມ່ມີສັນຍານ. ບໍ່ມີສັນຍານ. ມີແມ່ນ ນາຍເດນາ ນາຍອີແທໂຈອີແມ່ນ ແມ່ນ ອີແທໂຈອີແມ່ນ. ຕາມຫາຜູ້ສາວ. ຊື່ແຂກັບເມັກ ນ້ອງເມັກ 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 ນ້ອງເມັກກັບນ້ອງແຂ. ໂດຍ ແມ່ນລະ. ເສື້ອຜ້າຕ່າງ ເສື້ອຜ້າຜູ້ສາວ. ນ້ອງສາວເພິ່ນນະ ກົບເຂົ້າໃນລະ ນ້ອງສາວ. ດຽວຊິໄປຕາມຫາເພິ່ນ ເພາະວ່າມີຄົນໃຫ້ຕາມຫາຜູ້ນີ້. ຕະມອຍ ຕະມອຍ. ອ້າຍຕ້ອງຕາມຫາເພິ່ນ. ຂອບໃຈນ້ອງເພິ່ນຫຼາຍໆ ທີ່ແນະນຳ. ນ້ອງຫຼ້າເນາະ ເພິ່ນກໍຊິພາໄປເລາະ ພາໄປຫາສາວນ້ອງເມັກ. ພາໄປຫາໝູ່ເພິ່ນນັ້ນແຫຼະ ຢູ່ໃນບ້ານ. ມີຜູ້ບ່າວສົນໃຈສອງສາວນີ້ ອ້າຍກໍເລີຍຢາກໄປຫາເພິ່ນ ເພື່ອຕິດຕໍ່ໃຫ້ເຂົາເຈົ້າຫັ້ນນະ. ຕິດຕໍ່ ຈັກຊິຕໍ່ຢູ່ບໍ່ເນາະ ຕິດໄດ້ຢູ່. ຂາຕິດຕໍ່ບໍ່ ຂາຕິດຕໍ່ ເປີດໃຈ ເປີດອົກ. ບໍ່ທັນມາຊ້ຳ. ໂອ້ ຈັກໂມງລາວຊິມາບໍ່ນີ້ເນາະ ມາແຕ່ໄຮ່ແຕ່ນາບໍ່ ຫາຢູ່ຫາກິນ. ໂອ້ ແລ້ວອັນຜູ້ໃດອີກກໍຜູ້ໜຶ່ງຫະ? ອັນນີ້ເຮືອນນ້ອງຫຍັງ? ນ້ອງແຂ. ອັນນີ້ນ້ອງແຂ. ນ້ອງເພິ່ນຍັງບໍ່ໄດ້ມາແຕ່ໄຮ່. ໄປນ້ອງຫຍັງອີກບັດນີ້? ນ້ອງເມັກ. ນ້ອງເມັກ ນ້ອງເມັກ ນ້ອງເມັກ. ເຮົາຊິວ່າ ອ້າຍ ອັນນີ້ເຄີຍມາຫາເຈົ້າບໍ່ ຊີ້ນະ. ເຮົາຊິໄປຖາມເບິ່ງ ບັນຍາກາດພີ່ນ້ອງ ບັນຍາກາດບ້ານທ່າໄພບ້ານ. ບ້ານທ່າໄພບ້ານນີ້ກະເປັນໝູ່ບ້ານທີ່ຢູ່ແປະສາຍນ້ຳເທີນເລີຍ. ອ້າຍ ໄອ້ຊຽງມີນີ້ກະບໍ່ຢູ່ອີກນີ້ເນາະ ໄອ້ຊຽງມີ. ແມ່ນບໍ່ເຮືອນໄອ້ຊຽງມີນີ້? ບໍ່ຢູ່ນີ້ເນາະ ລາວໄປຢູ່ໃສລະນີ້? ບໍ່ຈັກຄືກັນ. ດຽວຕາມຫານ້ອງໆ ໜ້ອຍໜຶ່ງກ່ອນ. ໃສເຮືອນນ້ອງເມັກ? ເຂົ້າຫັ້ນນີ້ ຊື້ບໍ່? ມີຫຍັງກິນເນາະ? ມີຫຍັງກິນເດ້? ນີ້ເຮືອນອ້າຍເຕື້ອງເນາະ ເຮືອນນາຍເຕື້ອງ. ສາວບ້ານທ່າໄພບ້ານລະ ຊິໄດ້ເຫັນໜ້າຢູ່ບໍ່ນີ້? ຫັ້ນນະ ສາວ ຕ້ອງໄດ້ຖາມເດ້ ເຮົາກໍບໍ່ຮູ້ເພິ່ນຄືກັນ. ເປັນຕາຍົວະເພິ່ນ. ເອີ ເຕື້ອງ ຢູ່ຈະບໍ່? ໂອ້ ນາຍບໍ່ຢູ່ແລ້ວເນາະ. ນາຍບ້ານເຕື້ອງໄປເສີຍ ໄປລະ ລົງຫົວພູພຸ້ນບໍ? ໂອ້ຍ ໄປນາ. ໂອ້ ເຮົາກໍຂຶ້ນແລ້ວວະ ອັນນີ້ກໍຮ້ານຂາຍເຄື່ອງເນາະ. ເຫັນແລ້ວບໍ່ຜູ້ສາວ? ຍັງບໍ່ເຫັນ ເຫັນແຕ່ຜູ້ບ່າວ. ຂາຍຫຍັງແດ່ນີ້ລະ? ຣີວິວເຊເວັ່ນໄປນີ້ແຫຼະ. ໂອ້ ມັນບໍ່ແຈ້ງ. ມາພີ້ລະ ອ້າຍຊິຖາມ ອ້າຍຊິຊື້ຫຍັງນີ້ມາ. ອັນນີ້ຜູ້ບ່າວໂທມາຈ້ອຍ ໝູ່ດຽວ. ພີ້ ອອກມາພີ້ ມາພີ້ລະ ອອກມາພີ້ ອ້າຍຊິແຊເນັດໃຫ້ໄວ້ ໄວ້ ມາ ອ້າຍຊິແຊເນັດ. ນີ້ເດ້ ຫອມ ນ້ອງຫອມ ນ້ອງນ້ອຍ ຫອມນ້ອຍ ນ້ອງຫຼ້າເນາະ. ພວກເຈົ້າບໍ່ໄດ້ໄປຫາບນ້ຳຫາບໃນບໍ່? ບໍ່ ຮ້ານຜູ້ນີ້ແມ່ນບໍ່? ແມ່ນ. ປ້າ ນາງນ້ອຍລາວຂາຍເຄື່ອງ ອັນນັ້ນນະ ເຄື່ອງໃຫ້ນ້າສາວ. ອໍ ນ້າສາວ. ຜູ້ໃດນ້າສາວເຈົ້າ? ໄປອາບນ້ຳແລ້ວ ໄປອາບນ້ຳ ໄປອາບນ້ຳ. ເຈົ້າບໍ່ໄດ້ໄປອາບນ້ຳບໍ່ລະ? ອາບນ້ຳຈັ່ງໃດກໍເປີຍເດີ ເປີຍເດີ ບໍ່ ແມ່ນເນາະ? ແມ່ນ. ຫາບນ້ຳເດ້. ໂດຍ ແບຣກເດີ ແບຣກ ແບຣກກໍແບກນັ້ນແຫຼະ. ກິນຂະໜົມຫຍັງນີ້? ເຈົ້າຂອງຮ້ານແນະນຳແດ່ວ່າຂາຍຫຍັງແດ່? ຂາຍຂະໜົມ. ຂະໜົມຫຍັງອີກ? ບ້ານ ບ້ານນີ້ບໍ? ບ້ານນີ້ ບ້ານນີ້ມີຈັກ ນາຍ ມີຈັກຮ້ານ? ສອງຮ້ານ. ສອງຮ້ານ. ອ້າຍຖາມເດ້ ນາຍບ້ານຊື່ຫຍັງ? ເຕືອງ. ກະດຽວບໍ່ຮູ້. ຕາຍແລ້ວ ກໍບໍ່ຮູ້ນີ້. ເອົ້າ ຢູ່ທາງຫຼັງນີ້ເນາະ ເຮືອນເພິ່ນກໍໄດ້. ອັນນີ້ກໍຊິແມ່ນຮ້ານລູກສາວເດີ ແມ່ນບໍ່? ແມ່ນ. ອັນນີ້ກໍຊິແມ່ນຫຼານສາວເພິ່ນ ອັນນີ້ກໍໄດ້ ຊິບໍ່ຮູ້ນາຍບ້ານກໍໂພດຊະແລ້ວ. ຜູ້ຂາຍກໍຢາກບໍ່ຂະໜົມ? ຢາກ. ເອົ້າ ມາຂາຍໃຫ້ນ້າສາວຊື່ໆ. ຜູ້ຖ່າຍບໍ່ຖາມບໍ່ເຮີ້ຍ ຜູ້ຖ່າຍ. ຜູ້ຂາຍກໍຢາກຄືກັນຂະໜົມ. ຢາກກິນນັ້ນ ໂອ້ ຕົ້ມ. ພວກນ້ອງຢາກກິນຂະໜົມຫຍັງ? ເອົາ ເອົາໃຫ້ກິນກ່ອນ. ຢູ່ໃສ ເຮືອນນ້ອງ? ຂອບໃຈ. ມີແນວກິນແລ້ວບໍ່? ນ້ອງຈ້ອຍ. ເອົ້າ ຂອບໃຈ ປານນີ້ກະ. ເອົ້າ ນ້ອງຕຽງ ຈ່າຍເອງ. ໂອ້ຍ ໂອ້ຍ ພໍຢາກຫງາຍ. ສົ່ງ QR code ໃຫ້ຕາມຫຼັງ. ພໍຢາກຫງາຍເນາະ. ໂອ້ຍ ໂອ້ຍ. ເອົາໄດ້ແລ້ວບໍ່ຜູ້ນັ້ນນະ? ນ້ອງໄປສັງເກາະ? ນ້ອງລາ. ຄືໄປຢູ່ໄກໝູ່ແທ້ເນາະ. ບໍ່ໄດ້ໄປຫາບນ້ຳບໍ່ນ້ອງໆນີ້? ບໍ່ໄດ້ໄປ. ດຽວໃຫ້ນ້ອງນີ້ໄປຫາບໃຫ້. ຝົນຕົກບໍ່ໄດ້ຫາບນ້ຳ. ໂອ້ ໄປຫາບ ຝົນຕົກບໍ່ໄດ້ຫາບ. ຝົນຕົກມື້ໃດ? ຄືອ້າຍມາສາມສີ່ມື້ ບໍ່ໄດ້ຕົກດອກ. ຂີ້ຕົວະ. ໂອ້ ຂີ້ຕົວະເລີຍ. ເອົາກະຍາວສອງມື້ເນາະ. ເອີ ຂີ້ຕົວະເລີຍ. ຈ້າງວ່າເຊົ່າຖ້າໄທບ້ານຊິບອກຊື່ບ້ານ ແມ່ນບໍ່? ເຊົ່າຖ້າໄທບ້ານ. ຜູ້ນີ້ຊື່ໃດເກາະ? ຜູ້ນີ້ຊື່ໃດເກາະ? ຊື່ ຫອມ. ຊື່ໃດເກາະ? ສາວຫອມ. ສາວຫອມ. ນ້ອງຫອມ. ນ້ອງຫອມ. ອ້າຍຫອມເບິ່ງຊິຫອມ. ໂອ້ຍ ອັນນີ້ອ້າຍ ນີ້ ອັນນັ້ນນ້ອງຫອມ. ເອີ ອັນນີ້ອ້າຍຫອມ. ອ້າຍຫອມ ແລ້ວກໍຫອມ. ບໍ່ຜ່ານເວີຍ. ໂອ້ ບໍ່ຜ່ານ. ເອີ ຢອກນ້ອງໆ ເຮັດໄດ້ຊະ. ເວົ້າອີ່ຫຼີ. ໂອ້ຍ ມັນຕິດຄໍ. ໂອ້ ບໍ່ມັກເລີຍທີມງານເຈົ້າຊູນີ້. ຍັງຮຽນຢູ່ບໍ່ນ້ອງ? ແມ່ນ. ຫ້ອງ ມ.3. ມ.6 ຮຽນຢູ່ເພື່ອນ. ມ.6. ເອີ ຜູ້ໃດເວົ້າວ່າ ອັນ ນັກຮຽນ ມ.6 ຢູ່ບ້ານນີ້ອອກເອົາຜົວບໍ່? ມີແມ່ນບໍ່? ແມ່ນ. ຄືວ່າໄດ້ຍິນວ່າຊື່ນ້ອຍ. ເອີ ຢູ່ໝາກເຟືອງເນາະ. ເອີ ເພາະໄດ້ຍິນໄດ້ຊື່ນ້ອຍ. ຈັກຄົນ ຈັກຄົນລະໄປຮຽນຢູ່ພຸ້ນ? ຢູ່ແຖວເພື່ອນ. ບ້ານເຮົາ ໄທບ້ານເຮົາໄປຮຽນຢູ່ພຸ້ນນະ ຈັກຄົນ? ມີແຕ່ຄົນດຽວ. ມີແຕ່ຄົນດຽວນ້ອງນີ້? ໂອ້ ຊິຮຽນໃຫ້ຈົບ ມ.7 ຢູ່ບໍ່? ຈົບແລ້ວ ປີໜ້າກໍຈະ ປີໜ້າກໍຈົບແລ້ວເນາະ. ຢາກໄປຮຽນຕໍ່ບໍ່? ຢາກໄປ. ຢາກຮຽນຫຍັງ? ຢາກຮຽນສ້າງຄູ. ຢາກຮຽນສ້າງຄູ. ອ້າຍຖາມຕໍ່ໄດ້ບໍ່ວ່າເປັນຫຍັງຈັ່ງຢາກຮຽນຄູ? ຢາກມາສອນຢູ່ບ້ານເຮົາ? ເອີ ມັນຫາຄູຍາກເນາະ. ໄປສອນເດັກນ້ອຍບ້ານເຮົາເນາະ. ບໍ່ມີເງິນເດືອນກໍຊິສອນບໍ່? ບໍ່ສອນ. ຮຽບຮ້ອຍ. ຕ້ອງພິຈາລະນາເດ້ບາດນີ້ເນາະ. ເອົ້າ ແມ່ນບໍ່ ຈັ່ງຊັ້ນ ບໍ່ແມ່ນເນາະ. ບໍ່ ເພິ່ນບໍ່ຢູ່. ເພິ່ນໄປໃສລະ? ເພິ່ນໄປນາ. ເອົ້າ ຈັກໜ້ອຍເພິ່ນມາ ຈັກໜ້ອຍເພິ່ນມາ. ບໍ່ເຫັນວ່າໄດ້ກິນຂະໜົມແລ້ວກໍບໍ່ໄດ້ປັ່ນດຽວເລີຍໄດ໋. ບອກແລ້ວວ່າເຮົາຢາກເມືອລະອ້າຍ.